ລັດຖະມົນຕີກະຊວງສຶກສາທິການ ແລະ ກິລາ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການຢ້ຽມພົບປະຂອງທ່ານລັດຖະມົນຕີກະຊວງສຶກສາແຫ່ງປະເທດຟີລິບປິນ, ປະທານສະພາອົງການລັດຖະມົນຕີສຶກສາອາຊີຕາເວັນອອກສຽງໃຕ້ ໃນໂອກາດເດີນທາງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ລາວ. ໃນວັນທີ 30 ເມສາ 2025 ທີ່ກະຊວງສຶກສາທິການ ແລະ ກິລາ, ຮອງສາດສະດາຈານ ປະລິນຍາເອກ ພຸດ ສິມມາລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ຕ້ອນຮັບການເຂົ້າຢ້ຽມພົບປະຂອງທ່ານ ຈວນ ແອສກາໂຣ ແອງກາຣາ ລັດຖະມົນຕີກະຊວງສຶກສາປະເທດຟີລິບປິນ, ປະທານສະພາອົງການລັດຖະມົນຕີສຶກສາອາຊີຕາເວັນອອກສຽງໃຕ້ ພ້ອມດ້ວຍຄະນະ. ການເຂົ້າຢ້ຽມພົບປະໃນຄັ້ງນີ້ເຕັມໄປດ້ວຍບັນຍາກາດໄມຕີຈິດມິດຕະພາບອັນອົບອຸ່ນ. ທັງສອງຝ່າຍໄດ້ແຈ້ງສະພາບການເຄື່ອນໄຫວການເຮັດວຽກງານໃຫ້ກັນຊາບ, ໂດຍສະເພາະແມ່ນການພົວພັນການຮ່ວມມືຂອງສອງຝ່າຍຕະຫຼອດໄລຍະ 2 ປີທີ່ຜ່ານມາ. ອົງການລັດຖະມົນຕີສຶກສາອາຊີຕາເວັນອອກສຽງໃຕ້ ຫຼື ອົງການຊີແມວ ໄດ້ຊຸກຍູ້ສົ່ງເສີມ ແລະ ສະໜັບສະໜູນການພັດທະນາຊັບພະຍາກອນໃຫ້ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຂອບເຂດຊີແມວ. ພ້ອມນັ້ນໄດ້ມີການແຕ່ງຕັ້ງພະນັກງານຂັ້ນສູງທີ່ມີຄວາມຮູ້ຄວາມສາມາດ, ມີປະສົບການຂອງລາວໄປປະກອບສ່ວນເປັນສະມາຊິກຂອງຄະນະບໍລິຫານງານຂອງບັນດາສູນໃນພາກພື້ນອາຊີຕາເວັນອອກສຽງໃຕ້ ເພື່ອຮ່ວມເຮັດວຽກກັບຜູ້ຕາງໜ້າຈາກປະເທດສະມາຊິກຢ່າງມີປະສິດທິພາບ ແລະ ມີປະສິດທິຜົນ. ໃນຂະນະດຽວກັນ ໄດ້ສົນທະນາເຖິງສະພາບການຮ່ວມມືທາງດ້ານການສຶກສາໃນຂອບສອງຝ່າຍ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດຟີລິບປິນ, ເຊິ່ງທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາຂອງລາວ ໄດ້ສະເໜີໃຫ້ລັດຖະມົນຕີກະຊວງສຶກສາທິການ, ລັດຖະມົນຕີກະຊວງສຶກສາແຫ່ງປະເທດຟີລິບປິນ ສືບຕໍ່ໃຫ້ການສະໜັບສະໜູນທຶນການສຶກສາ, ທຶນຝຶກອົບຮົມ ແລະ ແລກປ່ຽນລະຫວ່າງພະນັກງານ, ນັກສຶກສາຂອງລາວ ໃຫ້ມີການຍົກລະດັບຄວາມຮູ້ຄວາມສາມາດທາງດ້ານວິຊາສະເພາະ ເພື່ອພັດທະນາຊັບພະຍາກອນມະນຸດໃນຂະແໜງການສຶກສາ, ວິທະຍາສາດ ແລະ ກິລາ. ທັງສອງຝ່າຍຍັງໄດ້ສືບຕໍ່ປຶກສາຫາລືແລກປ່ຽນບົດຮຽນຮ່ວມກັນໃນວຽກງານທີ່ແຕ່ລະຝ່າຍຕ່າງມີຄວາມສົນໃຈ, ໂດຍສະເພາະແມ່ນສືບຕໍ່ເຊັນບົດບັນທຶກຄວາມເຂົ້າໃຈທາງດ້ານການສຶກສາລະຫວ່າງກະຊວງສຶກສາທິການ ແລະ ກິລາຂອງລາວ ແລະ ກະຊວງສຶກສາຟີລິບປິນ ໃຫ້ນັບມື້ນັບມີການຂະຫຍາຍຕົວຍິ່ງຂຶ້ນ.